ຕາງ່ວຍບໍ່ ຫຼືຕາເຈ້ນະ? ຕາງ່ວຍ ຕາງ່ວຍເນາະ. ໂອ້ ເຮັດສູບເອງທຸກຄົນເອີຍ. ເຮັດຢາສູບກະບັງບໍ່ນີ້? ຄືຕະເລາະເນາະ. ໂອ້ ເອົາຕາພວກກ່ອນເນາະ. ໂອ້ ມອມຕາພວກໃຫ້ເຈາະຕັ້ງກະບັງບໍ່ນີ້? ໂອ້ ໄດ້ທຸກຄົນເອີຍ. ຫຼັງຈາກທີ່ເພິ່ນຕາກແດດລຽບຮ້ອຍແລ້ວ ເພິ່ນຈະຍັດເອົາກະບັງນະ. ນີ້ຄືຢາສູບກະບັງທຸກຄົນເອີຍ. ພາສາພີ່ນ້ອງເຜົ່າບລູເອີ້ນວ່າຫືດອະເລາະນະ. ນີ້ຄືຫືດຢາສູບກະບັງ ເພິ່ນຈະ ຫຼັງຈາກຕາກແຫ້ງເພິ່ນຍັດເອົາກະບັງ ຕຳໆ ແລ້ວກໍໄປຍ່າງໄຟນະ. ມີແຕ່ຢາສູບໝົດລະພຸ້ນທຸກຄົນ. ໂອ້ ເຕັມ ເພິ່ນຫ້ອຍປາຫຼາຍ ຢາສູບແຖວນີ້ ແຖວນີ້ທຸກຄົນນະ. ບໍ່ໄດ້ເຮັດຕາເຈ້ບໍ່ແມ່ເຖົ້າ? ອໍ ແຖວມາຊື່ເນາະ. ອໍ ຢ້ານວ່າເຮັດຂາຍເຮືອຫວຽດ ບໍ່ໄດ້ຂາຍເນາະ. ອໍ ຖ້າວ່າຫວຽດມາຊື້ແລ້ວກະຂາຍເນາະ. ເພິ່ນເຮັດໄວ້ສູບນີ້ນະທຸກຄົນ ທຸກຄົນເອີຍ. ແລ້ວກະຖ້າວ່າມີຫວຽດນາມ ຫຼືວ່າຢວນນະ ເອີ້ນ ພາສາພີ່ນ້ອງເຂົາເອີ້ນນະ ສ່ວນຫຼາຍເຂົາເອີ້ນວ່າຢວນ ຫຼືວ່າຫວຽດນະ ມາຂາຍ ມາຊື້ ເພິ່ນຈະຂາຍຕໍ່ໄປເລີຍນະ ພໍໄດ້ແກ້ໄຂໃນຄອບຄົວ ຫຼືວ່າຂາຍຢາສູບກະພໍໄດ້ຊື້ໝາກເຜັດ ເກືອແປ້ງນົວ ພໍໄດ້ແກ້ໄຂໃນຄອບຄົວທຸກຄົນ. ແມ່ນບໍ່ລະນີ້? ນີ້ຢາສູບກະບັງເນາະແມ່ເຖົ້າເນາະ. ໂອ້ ເດ້ ທຸກຄົນເອີຍ ເພິ່ນຈະຍັດເອົາກະບັງອັນນີ້ເດ້. ນີ້ແຫຼະຢາສູບກະບັງທຸກຄົນເອີຍ ນີ້ແຫຼະ. ຫຼັງຈາກທີ່ເພິ່ນຕາກແດດລຽບຮ້ອຍ ແລ້ວກະເພິ່ນເອົາມາຍັດເອົາກະບັງ ແລ້ວກະໄປຍ່າງໄຟນະ. ອັນນີ້ໄມ້ເພິ່ນຕຳໆເຮົາ. ໂອ້ ປັນກັນເນາະ. ຫຼັງຈາກເພິ່ນຕຳລຽບຮ້ອຍແລ້ວ ກໍເພິ່ນມາຍ່າງໄຟເດ້ທຸກຄົນເດ້. ເດ້ ຍ່າງໄຟເປັນກະບັງແບບນີ້ແຫຼະນີ້ ແມ່ນບໍ່ລະນີ້? ອັນນີ້ຄືຢາສູບທຸກຄົນນີ້ ນີ້ ນີ້ ເພິ່ນຍ່າງໄຟໝົດແລ້ວທຸກຄົນເອີຍ. ຍາມນີ້ນີ້ບອກເລີຍວ່າ ໂອ້ ເຂດພີ່ນ້ອງຊາວເຜົ່າບລູເຮົານີ້ຫຼາຍ ເວົ້າເລື່ອງກະບັງ ຢາສູບກະບັງ ຫຼາຍຄັກໆ. ນີ້ຄືສັບ ສັບອັນນີ້ ເວລາຫວຽດມາຂາຍໃຫ້ຫວຽດນະ ສັບໜຶ່ງກໍຕົກປະມານຢູ່ 50 ພັນ 60 ພັນ ກໍພໍໄດ້ແກ້ໄຂ ຄືບ່າວສົມສີເວົ້າແຫຼະ ພໍໄດ້ຊື້ໝາກເຜັດ ເກືອແປ້ງນົວ ຄືເວົ້າ ຄືເຫັນນະທຸກຄົນນະ ພໍໄດ້ແກ້ໄຂເດ້. ກະບັງມັນອັນນີ້ ເພິ່ນຕັດມາໄວ້ ກະບັງນັ້ນນີ້. ນີ້ ມີແຕ່ຢາສູບໝົດພຸ້ນນະ ເຮັດເປັນສັບເປັນສັບໄວ້. ໝ່ອມໃຫ້ຍັດຢູ່ກະບັງແລ້ວໃຫ້ໄປທາງອຸ້ຍເນາະ. ໂອ້ ຫຼັງຈາກທີ່ເພິ່ນຍັດແລ້ວນີ້ ເພິ່ນຈະໄປຍ່າງໄຟເດ້ທຸກຄົນເດ້. ເດ້ ເພິ່ນຍ່າງໄຟປະແລ້ວນັ້ນນະ. ຕາງ່ວຍບໍ່ ຫຼືຕາເຈ້ນະ? ຕາງ່ວຍເນາະ. ໂອ້ ເຮັດສູບເອງທຸກຄົນເອີຍ ເຮັດສູບ ຫຼືວ່າແຂ້ວມ້ານະ ແລ້ວແຕ່. ສູບກໍໄດ້ ແຂ້ວໝາກກໍໄດ້ນະ. ກະບັງນີ້ກໍກະບັງໄມ້ພາງ ເພິ່ນເອົາກະບັງໄມ້ພາງມາໃສ່. ສ່ວນຫຼາຍກະພີ່ນ້ອງຊາວເຜົ່າບະລູກະເປັນໄລຍະຊ່ວງນີ້ເປັນຊ່ວງທີ່ເຂົາເຈົ້າສັກໄຮ່ທຸກຄົນ ກຽມຈະສັກໄຮ່ນະ ແລ້ວກະເກັບກ່ຽວຢາສູບ ຄືເຫັນທຸກຄົນເອີຍ ນີ້ມີແຕ່ຢາສູບມາແຫຼະ. ເອົາ ອັນນີ້ຄືອັນເຮືອນຜູ້ບ່າວໂສດ ອັນນີ້ທຸກຄົນເອີຍ ນີ້ເຮືອນຜູ້ບ່າວໂສດອັນນີ້ນະ ຜູ້ບ່າວໂສດກໍນອນໄດ້ ແລ້ວກໍຜູ້ບ່າວ ຫຼືວ່າພໍ່ຮ້າງນະທຸກຄົນ ເພິ່ນໄປຫາເຮັດວຽກມາແລ້ວ ມື້ແລງປະມານ 5 6 7 ໂມງເພິ່ນມານອນນີ້ ມີກະຕຸກນ້ຳ ຕຸກນ້ຳກໍມີ ຜ້າຫົ່ມ ທຸກຄົນເອີຍ ອັນນີ້ເຮືອນຜູ້ບ່າວໂສດ ຕູບຜູ້ບ່າວໂສດກໍແມ່ນ. ປາໂທ້ ທຸກຄົນເອີຍ ມີແຕ່ຢາສູບ. ຫອຍເຕັມຢູ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຢາສູບ. ບ້ານນີ້ກໍສ່ວນຫຼາຍກໍເຂົາຕັ້ງຢູ່ຕາມຕີນພູນະທຸກຄົນນະ ລຽບຕາມພູອ້ອມເລີຍນະ. ສະອັນນີ້ລະເພິ່ນຕຳເຂົ້າທຸກຄົນເດ້ ເບິ່ງນີ້ຈະໃຫຍ່ໜ້ອຍໜຶ່ງນະ ຫຼັງຈາກທີ່ເຮົາຕຳຢາໝຸ່ນແລ້ວ ລະເອົາເບິ່ງນີ້ຕຳ ນີ້ ເພິ່ນຕຳຕະບິດແລ້ວເອົາໄປໂຕນີ້ທຸກຄົນ ນີ້ເດ້ ເດ້ ເຫັນ ນີ້ ເອົາຫົວທັງຫົວແຫຼມເລີຍລົງກ່ອນນະ ຫຼັງຈາກທີ່ອັນຕຳກ້າວຈະແລ້ວເຮົາປັບເອົາໂຕນີ້ ເອົາໂຕນີ້ລົງນະ ໂອ້ຍ ໂອ້ ປະມານຢູ່ 4-5 ໂລທຸກຄົນເອີຍ 5 ໂລ. ໂດຍກໍໝໍ້ໃນບໍ່ນະ? ອໍ ເຂົ້າໄຮ່ປີນີ້ທຸກຄົນ ເພິ່ນຕຳເອົາ ກໍເປັນການອອກກຳລັງກາຍອີກອັນໜຶ່ງນະທຸກຄົນ. ຫຼັງຈາກຕຳແລ້ວເຮົາກໍເບິ່ງເຂົ້າກ້າ ເຂົາເຫຼືອດີເຮົາກໍເກັບອອກນະທຸກຄົນ. ເຮັດຂາຍບໍ່ແມ່ເຖົ້າ? ຕາເຈະບໍ່? ອໍ ເປັນນົວເປັນນອກ. ອໍ ຂາຍເນາະ ຂາຍໃຫ້ຫວຽດ ພໍໄດ້ຊື້ໝາກເຜັດເກືອແປ້ງນົວເນາະ. ໄດ້ປ່ຽນເປັນນົວເປັນນອກ. ອໍ ເອີຍ ປ່ຽນເອົາເນາະ. ອໍ ເອົາຢາສູບມັນໃຫ້ຫວຽດ ລະເອົາແປ້ງນົວນຳຫວຽດເນາະ. ເອົາ ທຸກຄົນ ແມ່ເຖົ້າເພິ່ນກະເຮັດຢາສູບຂາຍ ພໍໄດ້ຊື້ໝາກເຜັດເກືອແປ້ງນົວ ແລ້ວກະປ່ຽນນະ ປ່ຽນນຳຫວຽດ ປ່ຽນເກືອ ປ່ຽນແປ້ງນົວນະ. ມີແຕ່ຢາສູບທຸກຄົນເອີຍນະ ຊັບເປັນຊັບຢູ່ ເພາະວ່າຊ່ວງນີ້ເປັນຊ່ວງທີ່ຊາວບ້ານເພິ່ນເກັບກ່ຽວຢາສູບນະທຸກຄົນເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11. ຊາວບ້ານເພິ່ນໄປຊ່ອນນະ ເບິ່ງປາທຸກຄົນ ໂອ້ໂຫນະ ນີ້ ປາລາດທຸກຄົນເອີຍ ປາລາດ. ຈັກໝໍ້ໜຶ່ງກິນລະ. ປາກ້ວຍປານີ້ເນາະ. ເອົ້າ ຊ່ອນຢູ່ເຊບັງເຫງນີ້ນະທຸກຄົນເອີຍນະ ປາລາດແນ່ທຸກຄົນ. ເອົ້າ ຊາວບ້ານເພິ່ນກໍມາແຕ່ໄຮ່ແຕ່ສວນ ກໍເຮັດກິນ ແກງປາທຸກຄົນເອີຍ. ເອົ້າ ເປັນຕາແຊບເນາະ. ປາໂທ້ນະ ມີແຕ່ຢາສູບ. ມີແຕ່ຢາສູບທຸກຄົນເອີຍ ຢາສູບກະບັງ. ປາ ຊົງຜົມມາ ໂອ້ ຄັກອີ່ຫຼີ. ໂອ້ ໂອ້ຍ ໂອ້ຍ ໂອ້ຍ. ອັນນີ້ໝໍ້ນ້ຳຊາ ຕົ້ມໄວ້ໃຫ້ພີ່ນ້ອງມາກະກິນນ້ຳໂຕນີ້ທຸກຄົນ ຕົ້ມເອົາເອງນະນ້ຳ. ນ້ຳແຈ່ວບໍ່ເນີ້ຍ? ນ້ຳຢູ່ຊຸບລາບຕິນີ້. ໂອ້ ຊຸບໄປເລີຍນີ້. ເອົາ ທີມງານເຮັດກິນເຮົານະ. ປີເລີຍ. ເພິ່ນຊິໄດ້ເຮັດເພຍມື້ນີ້ ໂອ້ ເກັ່ງເດ້ ມືສັງຫານນະ ມືສັງຫານ. ບໍ່ເລື່ອງໂຄໂງ່ ເຮັດໂງ່ນີ້ບໍ່ໃຫ້ເວົ້າ ບໍລິສັດດາວເຮືອງ ນີ້ແມ່ນທຳມະດາເດ້ນີ້ເດ້. ລຸ້ນໂງ່ກໍບໍ່ມີປາດຄໍອີກ ຕີເອົາເລີຍຂ້ອຍເຮັດ ແທງເອົາເລີຍໄດ໋ນີ້. ເອົາ ຊີມມາດູ ຊີມມາດູ. ເອົາ ຊີມເລີຍ ຊີມເລີຍ ຊີມດູ ຊີມເລີຍ ຊີມດູ ເກັບ ຊີມເລີຍ. ໂອ້ ຫຼາຍຄົນຊີມເບິ່ງ ຊີມເລີຍ. ໂອ້ ເຮົາຊຸບລະຊີມເລີຍ. ເປັນແນວໃດ? ແຊບບໍ່? ໄອ້ນ້ອງເຮົາຊີມຫຼາຍຄົນ ເພື່ອວ່າໃຫ້ຖືປາແດ່ທຸກຄົນເອີຍ ເພາະວ່າຢ້ານບາງຄົນກໍກິນເຫຼົ້າແດ່ ບາງຄົນກໍບໍ່ໄດ້ກິນເຫຼົ້າ ແລ້ວປາມັນຈາງ ເຮົາຕ້ອງຊີມຫຼາຍຄົນ. ຮະ? 5 ມື້ນີ້ແລ້ວ 5 ມື້ແລ້ວ. ເອົ້າ ພໍຫ່າງ 5 ມື້ທຸກຄົນເອີຍ. ໂຕຊອກລວມນັ້ນເນາະ.